ຜິ້ງຮັງນີ້ແຍກຂະຫຍາຍອອກມາຈາກຮັງຢູ່ໃນຟາມເຮົາເອງເນາະ. ຕອນນີ້ກໍຜ່ານໄປປະມານຫຼາຍວັນເຕີບ ບໍ່ຈື່ເນາະ. ກໍຖືວ່າສ້າງຮວງມາແລ້ວໄດ້ໜຶ່ງຮວງ. ຕິດຕາມຊົມເນາະທ່ານຜູ້ຊົມ. ຜູ້ໃດທີ່ວ່າຕິດຕາມກໍຈະໄດ້ເຫັນເນາະວ່າຂ້າພະເຈົ້າອອກມາມື້ໃດຫັ້ນ. ຄລິບທີ່ຂ້າພະເຈົ້ານຳສະເໜີກ່ອນໜ້ານັ້ນ ທີ່ວ່າແຍກອອກມາໂດຍມີຮວງທີ່ມີໄຂ່ນາງພະຍາຕິດມານຳ. ແລ້ວກະບໍ່ພໍເທົ່າໃດ ມື້ຕໍ່ມາກໍເຫັນມີນາງພະຍາເນາະ. ມື້ນີ້ມາລາຍງານ ຕິດຕາມສະຖານະການ ມີການສ້າງແຜ່ນຮວງຮັງຂຶ້ນມາ. ແຜ່ນນີ້ສ້າງໄດ້ 5 ວັນເນາະ ຂ້າພະເຈົ້າຈື່ບໍ່ຜິດນີ້ ແຜ່ນສຸດທ້າຍນີ້ເນາະ. ມາເບິ່ງມື້ກ່ອນຫັ້ນນ້ອຍໆໜຶ່ງ ມາມື້ນີ້ໄດ້ເຄິ່ງໜຶ່ງລະ ຖືວ່າໄວຂະຫຍັນດີເຜິ້ງຮັງນີ້ເນາະ. ເອົາ ຕິດຕາມຊົມທ່ານຜູ້ຊົມ ຂອບໃຈ FC ທຸກຄົນ.